ຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ທີ່ວ່າໄດ້ມີການຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານສົກປີ 2025-2026 ແລະ ວາງທິດທາງແຜນການໃນຕໍ່ໜ້າ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 24 ສິງຫາ 2026 ໂດຍການເປັນປະທານຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ຄຳສິງ ດວງດາລາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ມີຄະນະຫ້ອງການ, ຫົວໜ້າ, ຮອງຫົວໜ້າຂະແໜງ, ຜູ້ບໍລິຫານການສຶກສາ, ຄະນະອຳນວຍການໂຮງຮຽນທັງພາກລັດ ແລະ ເອກະຊົນ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳສິງ ດວງດາລາ ໄດ້ຜ່ານບົດສະຫຼຸບສົກຮຽນ 2025-2026 ພ້ອມທັງຜ່ານແຜນວຽກງານໃນສົກຮຽນ 2026-2027, ຜ່ານການຈັດຕັ້ງປະຕິບັດວຽກງານຈຸດສຸມ ແລະ ຍຸດທະສາດຕ່າງໆ ຂອງຫ້ອງການສຶກສາທີ່ກຳນົດໃນຈຳນວນ 18 ຄາດໝາຍຫຼັກ ສາມາດບັນລຸໄດ້ 13 ຄາດໝາຍ ແລະ ຜົນສຳເລັດໃນຫຼາຍດ້ານ, ເປັນຕົ້ນກໍແມ່ນດ້ານການຂະຫຍາຍໂອກາດ ແລະ ຜົນການຮຽນການສອນໃນສົກຮຽນທີ່ຜ່ານມາ, ອັດຕາການເຂົ້າຮຽນຂອງເດັກ 5 ປີ ບັນລຸໄດ້ 105.14 ສ່ວນຮ້ອຍ, ເພີ່ມຂຶ້ນ 3.24 ສ່ວນຮ້ອຍ, ອັດຕາການເຂົ້າຮຽນໃໝ່ສຸດທິຂັ້ນ ປ.1 ບັນລຸ 101.03 ສ່ວນຮ້ອຍ ແລະ ອັດຕາການເລື່ອນຊັ້ນຈາກ ປ.5 ຂຶ້ນ ມ.1 ບັນລຸ 99.5 ສ່ວນຮ້ອຍ. ສຳລັບຜົນການສອບເສັງຈົບຊັ້ນ, ນັກຮຽນ ປ.5 ສາມາດສອບເສັງໄດ້ 100 ສ່ວນຮ້ອຍ, ມີຜູ້ໄດ້ຄະແນນ 5 ຂຶ້ນໄປທຸກວິຊາ 76.68 ສ່ວນຮ້ອຍ, ສ່ວນຊັ້ນ ມ.4 ສອບເສັງໄດ້ 99.94 ສ່ວນຮ້ອຍ. ນອກຈາກນີ້ຍັງຍາດໄດ້ໃບປະກາດສະນີຍະບັດແດງຊັ້ນ ມ.4 ຈຳນວນຫົກຄົນ ແລະ ມ.7 ຈຳນວນ 14 ຄົນ, ພ້ອມທັງສຳເລັດການຍົກລະດັບ ມ.7 ໃຫ້ແກ່ພະນັກງານ ແລະ ຊາວໜຸ່ມ 46 ຄົນ, ເສັງໄດ້ 100 ສ່ວນຮ້ອຍ. ພ້ອມກັນນັ້ນຍັງໄດ້ສຸມໃສ່ສ້າງສະພາບແວດລ້ອມທີ່ດີ, ໂດຍປະກາດເປັນໂຮງຮຽນປອດສິ່ງເສບຕິດໄດ້ 100 ສ່ວນຮ້ອຍທົ່ວເມືອງ 76 ແຫ່ງ, ສ້າງໂຮງຮຽນຂຽວສະອາດ ສິ່ງແວດລ້ອມດີສາມແຫ່ງ, ໂຮງຮຽນຕົວແບບສີ່ແຫ່ງ ແລະ ສະໜອງເຄື່ອງກອງນ້ຳດື່ມໃຫ້ໂຮງຮຽນປະຖົມ. ສຳລັບທິດທາງຈຸດສຸມປະຈຳສົກຮຽນ 2026-2027 ເພື່ອແກ້ໄຂສິ່ງທ້າທາຍ, ເປັນຕົ້ນແມ່ນອັດຕາການປະລະການຮຽນໃນຊັ້ນມັດທະຍົມ ແລະ ການຂາດແຄນຄູສອນ, ເມືອງສີໂຄດຕະບອງໄດ້ວາງຫ້າທິດທາງບຸລິມະສິດ ຄືສົ່ງເສີມການສຶກສາກ່ອນໄວຮຽນ, ຂະຫຍາຍໂຮງຮຽນລ້ຽງເດັກອະນຸບານໃຫ້ກວ້າງຂວາງ ແລະ ມີຄຸນນະພາບ, ຕັ້ງຄາດໝາຍອັດຕາການເຂົ້າຮຽນເດັກ 5 ປີໃຫ້ໄດ້ 100 ສ່ວນຮ້ອຍ, ຍົກສູງຄຸນນະພາບຊັ້ນປະຖົມ, ສຸມໃສ່ໃຫ້ເດັກທີ່ຈົບ ປ.5 ສາມາດອ່ານອອກ, ຂຽນໄດ້ ແລະ ໄລ່ເລກເປັນ, ພ້ອມທັງຄຸ້ມຄອງອັດຕາປະລະ ປ.1 ບໍ່ໃຫ້ເກີນ 1 ສ່ວນຮ້ອຍ ແລະ ອັດຕາປະລະຊັ້ນປະຖົມລວມບໍ່ໃຫ້ເກີນ 2 ສ່ວນຮ້ອຍ, ພັດທະນາການສຶກສາຊັ້ນມັດທະຍົມ, ປັບປຸງຄຸນນະພາບການຮຽນການສອນຢ່າງຕໍ່ເນື່ອງນັ້ນເອງ.